ບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງເຈົ້າລະວາດສະຕູດິໂອ. ມື້ນີ້ເຮົາຊິພາໄປເບິ່ງໂຮງຮຽນເນາະ ວ່າຊິເປັນຈັ່ງໃດ ໄປຕິດຕາມຮັບຊົມນຳກັນ. ໂອເຄທ່ານຜູ້ຊົມ ຕອນນີ້ເຮົາກະເດີນໄປໂຮງຮຽນ. ອັນນີ້ກໍໂຮງຮຽນປະຖົມ. ທາງບໍ່ມີໃຜຍ່າງທ່ານຜູ້ຊົມ ຕອນນີ້ ເພາະວ່າ ມ.ຕົ້ນພັກ ມີແຕ່ ມ.ປາຍຮຽນ. ອັນນີ້ຄືລູກຊາຍ. ຕອນນີ້ເຮົາກໍກຳລັງຊິ ໃກ້ຊິຮອດໂຮງຮຽນແລ້ວ. ອັນນີ້ຄືເດັກນ້ອຍປະຖົມ. ໂອເຄທ່ານຜູ້ຊົມ ຕອນນີ້ເຮົາກໍຮອດໂຮງຮຽນ. ອັນນີ້ກໍຄືບັນຍາກາດໃນໂຮງຮຽນເນາະ ຮັກສາໄລຍະຫ່າງ. ອັນນີ້ກໍຄືໝູ່ເນາະ ໝູ່ຮຽນຂອງເດັກນ້ອຍ. ອັນນີ້ເຮົາຢູ່ຫ້ອງ C1 ທ່ານຜູ້ຊົມ ຕົກຫ້ອງ. ອັນນີ້ກໍຄືບ່ອນລ້າງມືເນາະ. ອັນນີ້ກໍຄືເຊຍເກມ. Oh my God! Inhuman reactions! ອັນນີ້ຄືເຊຍເກມເນາະ. ມີຊ່ອງທາງຕິດຕໍ່ທາງໃດເນາະ ອ້າຍບ່າວຫຼໍ່? ສາມາດຕິດຕໍ່ໄດ້ທາງຄົນຮັບເນາະ. What the fuck? ອັນນີ້ຄືຫ້ອງຫຍັງເນາະ? ຫ້ອງ 72 ເນາະ 72 ເນາະ. ອັນນີ້ກໍບ່າວຄົນຫຼໍ່ ຊື່ຫຍັງເນາະ? ປັງ ແມ່ນແລ້ວ. ໂອເຄ ຕອນນີ້ເຮົາກຳລັງຊິຂຶ້ນໄປເບິ່ງຊັ້ນເທິງເນາະ. ຕອນນີ້ເຮົາກະຕົກຫ້ອງນະ ໄປຢູ່ C1. ອັນນີ້ກໍຄືໝູ່ເນາະ. ຊື່ຫຍັງ? ເອົາຊື່ຫຼິ້ນວ່າຊື່ແທ້. ເອົາຊື່ແທ້ແລ້ວເນາະ. ຊື່ແທ້ຈັນທະວົງ. ຝາກຕິດຕາມເດີ ຢູ່ລຸ່ມນະ. ເຕັມໜ້າຈໍເລີຍ. ອັນນີ້ຄືຫ້ອງເກັບຊອມ. ອັນນີ້ບັນຍາກາດຫ້ອງເກັບຊອມ. ປະຢັດ ປະຢັດຢູ່ນີ້ແຫຼະ. ຊື່ຫຍັງນີ້? ຄຳແພງ ແກ້ວ. ທາງຕິດຕໍ່ທາງໃດ? ເຟສບຸກ ຕາມໜ້າຈໍ. ໂອເຄ ຕິດຕໍ່ເລີຍ. ຕອນນີ້ເຮົາຮຽນວັນນະຄະດີເນາະ ຮຽນກ່ຽວກັບພາສາຍີ່ປຸ່ນ ເຊມາກຸເຕະ ວ່າ 71 71 ເນາະ. ວ່າມື້ນີ້ເຮົາໄປຖາມເບິ່ງຮອບໆໂຕະເຈົ້າອາລະວາດ ຕິດຕາມຊົມເດີ. ເອົາ ເປັນສະຖານທີ່ພວກເຮົາໃຊ້ໃນການຮ່ຳຮຽນໜັງສື. ປັງ ນີ້ກໍແມ່ນ ເພິ່ນປະຕິບັດຕາມນີ້ເນາະ. ວ່ານັກສຶກສາທີ່ເພິ່ນພໍໃຈຮຽນເກັ່ງເນາະ. ຖືວ່າເພິ່ນໄດ້ລົງຍັນເພື່ອປ້ອງກັນການຂະໂມຍເນາະ. ນີ້ກໍແມ່ນບ່ອນເພິ່ນໃຊ້ປະຕິບັດທຳ. ອັນນີ້ປ້ອງກັນຜີນະ. ອັນນີ້ໂຕະກໍມີຍັນນະ ຍັນເນາະ. ມື້ນີ້ຂ້າພະເຈົ້າກໍໄດ້ມາຢູ່ທີ່ຫ້ອງ 72 ເນາະ ເປັນຫ້ອງຂອງຂ້າພະເຈົ້າເອງເນາະ. ຖືວ່າໃນຫ້ອງ 72 ນີ້ກໍມີນັກຮຽນດີເດັ່ນລວມກັນຢູ່ບ່ອນນີ້ເບິດເນາະ. ຖືວ່າມື້ນີ້ເຮົາກໍບໍ່ເປັນການເສຍເວລາ ເຮົາຈະພາເຂົ້າໄປໃນຮອບໆຫ້ອງ 72 ເລີຍເນາະ. ຖືວ່າຮອບໆຫ້ອງນີ້ເຮົາໃຊ້ໃນການຮ່ຳຮຽນໜັງສືເນາະ. ຖືວ່ານັກຮຽນຫ້ອງນີ້ມັນກະດຸໝັ່ນຫຼາຍເນາະ. ເວລາເລີກຫຼິ້ນກະຄົ້ນຄວ້າບົດຮຽນ ຈົດບົດຮຽນເນາະ. ຖືວ່າຫ້ອງ ມ.72 ນີ້ກະມີຄົນທີ່ແບບດີຫຼາຍເນາະ ເວລາເລີກຫຼິ້ນກະຈົດບົດຮຽນ. ໂອເຄ ທ່ານຜູ້ຊົມ ໂຕນີ້ຄືໂຮງຮຽນເນາະ ໂຮງຮຽນເຮົາ. ອັນນີ້ຫໍພັກຜ່ອນ ອັນນີ້ກໍຄືເດີ່ນ ທາງພຸ້ນກໍຄືໂຮງຮຽນ ມ.ຕົ້ນເນາະ. ຕອນນີ້ເຮົາກໍກຳລັງເດີນທາງກັບວັດເນາະ. ເຮົາຕອນນີ້ກຳລັງເດີນທາງເຂົ້າ ເດ້ ກໍຖ່າຍ ຖ່າຍເອົາຕອນຍ່າງນີ້ ເກັບເອົາ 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 ແລ້ວຖ່າຍລົງ ອັບສະຕໍຣີ ນ້ອຍຕ້ອງນະ ຊິໄປອັບກະຫຼີ ຊິໄປອັບລົງກະຫຼີ. ປົກກະຕິບໍ່ໄດ້ເອົາລົງ. ນີ້ຄືໂຮງຮຽນ ມ.ຕົ້ນ ມ.4 ເນາະ ບໍ່ທັນໄດ້ເລີກ. ໂອເຄ ທ່ານຜູ້ຊົມ ຕອນນີ້ເຮົາກໍເລີກຮຽນຕອນແລງລະ. ອັນນີ້ ໂອ້ ບັນຍາກາດຮ້ອນຫຼາຍ. ໃສ່ຜ້າຫຸ້ມປາກ ບໍ່ໄດ້ໃສ່ຜ້າຫຸ້ມປາກ. ອາຈານບໍ່ໃສ່ຜ້າຫຸ້ມປາກ ບໍ່ໃຫ້ເຂົ້າຫ້ອງ ບໍ່ໃຫ້ເຂົ້າຫ້ອງ ຍ່າງກັບ. ໂອ້ ຍ່າງບໍ່ໄດ້ທາງເນາະ. ໄປຕັດອອກເດີ ໄປຕັດອອກເບິດເລີຍ. ຕອນນີ້ເຮົາກັບວັດເນາະ. ລົດຕຳຕາຍເດ້ນີ້. ແມ່ສາວນ້ອຍ. ເຮົາຍ່າງຖືກທາງແລ້ວແມເຮົານີ້. ບໍ່ ເຮົາຖ່າຍລົງຢູທູບນະ. ອັນນີ້ເຮົາກຳລັງກັບວັດນະ. ກາງໄວ້ໄດ້ໄໝ? ໄປຕັດອອກເບິດເລີຍເດ້ ໂຕອີເມຂ້ອຍນີ້. ໂອ້ຍ ຊິຕັດອອກຈັ່ງໃດ? ເອີ ໄປຕັດອອກ ຕ້ອງໃຫ້ ດຽວມັນຈາງ ຈາງແລ້ວເຮັດໂຕບໍ່ຖືກ. ໂອເຄ ທ່ານຜູ້ຊົມ ຕອນນີ້ເຮົາກໍຮອດວັດເປັນທີ່ຮຽບຮ້ອຍແລ້ວ ກໍຊິຂໍຈົບຄລິບພຽງເທົ່ານີ້ເນາະ. ຖ້າໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບແດ່ເດີ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປນະ. ຂໍຂອບໃຈ.